ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຄວາມຈິງແລ້ວ ຢູເຄຣນນັ້ນມີບັນຫາພາຍໃນປະເທດທີ່ຕ້ອງແກ້ເປັນຈຳນວນມະຫາສານ, ບໍ່ວ່າຈະເປັນບັນຫາການຂາດແຄນງົບປະມານທີ່ຈະຕ້ອງໃຊ້ຈ່າຍເຂົ້າໃນບັນດາກິດຈະການຕ່າງໆ, ບັນຫາການຂາດແຄນກຳລັງພົນໃນກອງທັບ, ເຊິ່ງບັນຫານີ້ໄດ້ສົ່ງຜົນຕໍ່ການສູ້ຮົບໃນແນວໜ້າຂອງຢູເຄຣນເປັນຢ່າງຍິ່ງ. ບັນຫາການສໍ້ລາດບັງຫຼວງ ຫຼື ບັນຫາການຄໍຣັບຊັນທີ່ກຳລັງເກີດຂຶ້ນໃນຊົນຊັ້ນນຳລະດັບສູງຂອງຢູເຄຣນເປັນວົງກວ້າງໃນເວລານີ້. ບັນຫາການຫຼຸດໜ້ອຍຖອຍລົງການໃຫ້ການຊ່ວຍເຫຼືອຈາກປະເທດພັນທະມິດຂອງຢູເຄຣນ, ໂດຍສະເພາະບັນດາປະເທດພັນທະມິດໃນຢູໂຣບເປັນຕົ້ນ. ເວລານີ້ບັນດາປະເທດໃນສະຫະພາບຢູໂຣບ ເຊິ່ງເປັນພັນທະມິດຂອງຢູເຄຣນນັ້ນ ກໍໄດ້ແຕກອອກເປັນສອງຝ່າຍແລ້ວ. ຝ່າຍໜຶ່ງມີຄວາມເຫັນດີສະເໜີສືບຕໍ່ໃຫ້ການຊ່ວຍເຫຼືອຢູເຄຣນຕໍ່ສູ້ກັບຣັດເຊຍຕໍ່ໄປ. ອີກຝ່າຍໜຶ່ງບໍ່ຕ້ອງການໃຫ້ການຊ່ວຍເຫຼືອ ຫຼືວ່າໃຫ້ການສະໜັບສະໜູນຢູເຄຣນຕໍ່ສູ້ກັບຣັດເຊຍຕໍ່ໄປ, ໂດຍສະເພາະແມ່ນຮັງກາຣີ ແລະ ສະໂລວາເກຍເປັນຕົ້ນ. ເຊິ່ງບັນຫາເຫຼົ່ານີ້ກໍລ້ວນແລ້ວແຕ່ມີຜົນກະທົບຕໍ່ຂີດຄວາມສາມາດໃນການສູ້ຮົບຂອງກອງທັບຢູເຄຣນ, ໂດຍສະເພາະບັນຫາການຄໍຣັບຊັນໃນໝູ່ຊົນຊັ້ນນຳ, ເຊັ່ນ ພັນທະມິດຄົນໃກ້ຊິດຂອງເຊເລັນສກີ ປະທານາທິບໍດີຂອງຢູເຄຣນ, ເຊິ່ງມີຂ່າວຫຼຸດອອກມາວ່າ ມີການຍັກຍອກເງິນຊ່ວຍເຫຼືອຈາກບັນດາຊາດພັນທະມິດຕາເວັນຕົກຂອງຕົນເອງນັ້ນສູງເຖິງ 100 ລ້ານໂດລາສະຫະລັດ. ຂ່າວດັ່ງກ່າວນີ້ໄດ້ສົ່ງຜົນກະທົບຕໍ່ພາບພົດ ແລະ ຄວາມໜ້າເຊື່ອຖືຂອງເຊເລັນສກີຕໍ່ພັນທະມິດຕາເວັນຕົກເປັນຢ່າງຍິ່ງ, ໂດຍສະເພາະແມ່ນບັນດາປະເທດທີ່ໃຫ້ເງິນຊ່ວຍເຫຼືອແກ່ຢູເຄຣນ, ເພາະກະແສຂ່າວການຄໍຣັບຊັນໃນຊົນຊັ້ນນຳຂອງຢູເຄຣນນັ້ນມີມາໂດຍຕະຫຼອດ, ລວມທັງເຊເລັນສກີນຳ. ເວລານີ້ມີການປະເມີນກັນວ່າ ເຊເລັນສກີນັ້ນມີຊັບສິນທີ່ໄດ້ຈາກການຄໍຣັບຊັນສູງເຖິງ 1,500 ລ້ານໂດລາ ແລະ ເຂົາເອງກໍໄດ້ເອົາຊັບສິນເຫຼົ່ານີ້ໄປໄວ້ຢູ່ທີ່ປະເທດອັງກິດ, ສະຫະລັດອາເມລິກາ ແລະ ປະເທດອິດສະຣາເອວເປັນຕົ້ນ. ຊັບສິນເຫຼົ່ານີ້ກໍລ້ວນແລ້ວແຕ່ແມ່ນເງິນຊ່ວຍເຫຼືອຈາກພັນທະມິດຂອງຢູເຄຣນທັງນັ້ນ, ແຕ່ເງິນຊ່ວຍເຫຼືອດັ່ງກ່າວນັ້ນກັບຖືກຍັກຍອກຈາກຊົນຊັ້ນນຳລະດັບສູງຂອງຢູເຄຣນ. ກະແສຂ່າວການຄໍຣັບຊັນ, ການສໍ້ລາດບັງຫຼວງໃນຊົນຊັ້ນນຳຂອງຢູເຄຣນນັ້ນ ມັນໄດ້ຮຽກຮ້ອງໃຫ້ມີການກວດສອບຢ່າງໂປ່ງໃສ ແລະ ເປີດເຜີຍຈາກຊາດພັນທະມິດຕາເວັນຕົກຂອງຢູເຄຣນທີ່ໃຫ້ເງິນຊ່ວຍເຫຼືອນັ້ນ. ຖ້າຫາກວ່າບໍ່ມີການກວດສອບ ຫຼື ການໃຫ້ຄຳອະທິບາຍຢ່າງກົງໄປກົງມາ ແລະ ມີເຫດມີຜົນຈາກຢູເຄຣນນັ້ນ, ເລື່ອງນີ້ກໍຈະສົ່ງຜົນກະທົບຕໍ່ການຊ່ວຍເຫຼືອໃຫ້ກັບຢູເຄຣນຈາກຊາດພັນທະມິດຕາເວັນຕົກຂອງຢູເຄຣນຢ່າງຫຼີກລ່ຽງບໍ່ໄດ້ໃນອະນາຄົດຢ່າງແນ່ນອນ, ທ່ານຜູ້ຊົມ. ເພາະເງິນທີ່ຊາດພັນທະມິດຕາເວັນຕົກຂອງຢູເຄຣນຊ່ວຍເຫຼືອໃຫ້ຢູເຄຣນນັ້ນ, ວັດຖຸປະສົງຫຼັກກໍເພື່ອນຳໄປຊື້ອາວຸດໃຫ້ກັບກອງທັບຂອງຢູເຄຣນ ເພື່ອຕໍ່ສູ້ກັບຣັດເຊຍໃຫ້ໄດ້ດົນທີ່ສຸດເທົ່າທີ່ຈະເປັນໄປໄດ້. ແຕ່ເງິນດັ່ງກ່າວກັບຖືກນຳເອົາໄປໃຊ້ຜິດວັດຖຸປະສົງ. ຢູເຄຣນນັ້ນສາມາດສູ້ຢັນກັບຣັດເຊຍໄດ້ມາຮອດທຸກມື້ນີ້ນັ້ນ ກໍລ້ວນແລ້ວແຕ່ໄດ້ຮັບການຊ່ວຍເຫຼືອຈາກຊາດພັນທະມິດຕາເວັນຕົກຂອງຢູເຄຣນທັງສິ້ນ. ຖ້າປາສະຈາກການຊ່ວຍເຫຼືອຈາກຊາດພັນທະມິດຕາເວັນຕົກຂອງຢູເຄຣນແລ້ວ, ຢູເຄຣນນັ້ນກໍບໍ່ຕ່າງຫຍັງກັບນົກທີ່ບໍ່ມີປີກ, ເຊິ່ງບໍ່ສາມາດທະຍານຂຶ້ນບົນທ້ອງຟ້າໄດ້ດີໆນີ້ເອງ, ທ່ານຜູ້ຊົມ. ສະບາຍດີ.